ອັນສະມາເຊື່ອຄົນຕາຍ ຄົນຕາຍບ້ານພໍ່ມຶງກະ ຫົວ ອາປຸຍ ຕາດຳນະ ກູຊື່ບັກມຸຍ ຢູ່ບ້ານໜອງຄວາມ ເກັ່ງມຶງມາເລີຍ ກູຄົນຍົມທ່າ ມຶງເກັ່ງມານຳທ່າເດີ ມາເດ້ ມາ ມຶງເກັ່ງມາ. ເກີດດຣາມາເດືອດໃນໂຊຊຽວຂອງລາວ, ມີຍິງສາວຖ່າຍຄລິບຢຽດອາຫານການກິນ ແລະ ຢຽດຊາດຕິພັນຊົນເຜົ່າໄທດຳ ຈົນກາຍເປັນທີ່ວິພາກວິຈານກັນຢ່າງດຸເດືອດໃນສັງຄົມ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຖືວ່າເປັນປະເດັນເດືອດໆໃນໂຊຊຽວຂອງລາວ, ເຊິ່ງຫຼາຍຄົນອາດຈະໄດ້ເຫັນພາບແລ້ວເນາະ, ກໍຄືດຣາມາເດືອດໃນໂຊຊຽວ ກໍມີຍິງສາວທ່ານໜຶ່ງ ກໍຄືຢຽດອາຫານການກິນ ແລະ ກໍຢຽດຊາດຕິພັນຊົນເຜົ່າໄທດຳ ຈົນກາຍເປັນທີ່ວິພາກວິຈານກັນຢ່າງດຸເດືອດໃນໂຊຊຽວໃນປັດຈຸບັນ. ດຽວເຮົາຈະໃຫ້ທ່ານຜູ້ຊົມໄປເບິ່ງຄລິບຕົ້ນເລື່ອງນຳກັນກ່ອນ. ອັນນີ້ອະໄລອະ? ແລ້ວກໍມີແອັບອັນນີ້ພ້ອມ ແລ້ວກໍມີຊຸບ ອັນນີ້ຊຸບຫຍັງເກາະ? ຊຸບໝາກໜາວ ຊຸບຄົບລົມ ກໍມີເຂົ້າຕົ້ມມັດ ເຂົ້າຕົ້ມມັດນີ້ແມ່ນຊີ້ນຫຍັງບໍ່ ມີແຕ່ອັນແບບແປກໆ ຢາກກິນຢູ່ ແຕ່ກໍຢ້ານຕາຍແດ່ ກໍປານນັ້ນ. ເຜັດທົ່ວແຜ່ນແດ່ ທົ່ວແຜ່ນ. ຈັກແມ່ນບໍ່ແມ່ນຮູ້ແມ. ປາກົດ ໂອ້ ຄັ້ງແລກໃນຊີວິດເກີດມາຫາກໍເຄີຍເຫັນ. ອັນນີ້ເຮັດເພື່ອຫຍັງກໍບໍ່ຮູ້ລາວ. ອັນນີ້ແມ່ນຊຸບໄຂ່ນຸ່ງເຫລອນີ້? ແລະ ທີ່ຜ່ານໄປກໍຄືຄລິບຕົ້ນເລື່ອງອາດຈະສຽງບໍ່ຄ່ອຍດັງປານໃດເນາະ, ແຕ່ຫຼາຍຄົນຟັງຊັດເຈນ ແລະ ກໍເກີດອາລົມຄ່ອນຂ້າງທີ່ຈະດຸເດືອດທັນທີໄດ້ເຫັນຄລິບນີ້, ໂດຍສະເພາະຄົນທີ່ເປັນຊົນເຜົ່າໄທດຳ. ຄລິບນີ້ຄລິບດຽວເໝືອນໂຍນໄມ້ຂີດໄຟເຂົ້າໄປໃນສາງນ້ຳມັນ, ເຊິ່ງວ່າປ່ອຍຄລິບບໍ່ນານໂຊຊຽວລຸກເປັນໄຟ, ເຊິ່ງສ້າງຄວາມບໍ່ພໍໃຈໃຫ້ກັບຄົນຊົນເຜົ່າໄທດຳຈຳນວນຫຼາຍໃນທົ່ວປະເທດ. ຄົນເຜົ່າໄທດຳໄດ້ອອກມາຕອບໂຕ້ ແລະ ກໍວິພາກວິຈານກັນແບບດຸເດືອດທົ່ວໂຊຊຽວຂອງລາວໃນປັດຈຸບັນ. ດຽວເຮົາຈະໃຫ້ທ່ານຜູ້ຊົມໄປເບິ່ງຄລິບຕົວຢ່າງບາງສ່ວນ. ມຶງບໍ່ຢາກກິນ ມຶງກໍບໍ່ຕ້ອງກິນແມ່ຈ້າ ມຶງເອີຍ ແມ່ຟ້າເຂື່ອນ ແມ່ຜີເກືອດ ແມ່ງາຫ່ຽວມຶງ. ອັນນີ້ມັນງານໄທດຳ ໃສ່ເຮັດເປັນຮີດເປັນຄອງ ຈະກິນກໍຈະກິນໄທດຳ ປຸຍເນາະ. ມຶງບໍ່ກິນກໍບໍ່ຕ້ອງກິນ ມຶງເອົາໄປ ເອົາໄປເລີຍ. ມຶງມາອັດຄລິບເອົາຫີແມ່ມຶງອະ ຫື. ອັນສະມາເຊື່ອຄົນຕາຍ ຄົນຕາຍບ້ານພໍ່ມຶງກະ ຫົວ ອາປຸຍ ຕາດຳນະ ກູຊື່ບັກມຸຍ ຢູ່ບ້ານໜອງຄວາມ ເກັ່ງມຶງມາເລີຍ. ກູຄົນຍົມທ່າ ມຶງເກັ່ງມານຳທ່າເດີ ມາເດ້ ມາ ມຶງເກັ່ງມາ. ແລະ ທີ່ຜ່ານໄປກໍຄລິບທີ່ຊາວໄທດຳໄດ້ອອກມາຕອບໂຕ້ກັບຍິງສາວຄົນດັ່ງກ່າວເນາະ, ເຊິ່ງວ່າດຸເດືອດພໍສົມຄວນ. ນອກຈາກຄລິບນີ້ແລ້ວ ຍັງມີຄລິບຊົນເຜົ່າໄທດຳອີກຈຳນວນຫຼາຍໄດ້ອອກມາສະແດງຄວາມບໍ່ພໍໃຈຕໍ່ການສະແດງອອກທີ່ຂາດສາມັນສຳນຶກຂອງສາວຄົນດັ່ງກ່າວ. ຫຼາຍຄົນເບິ່ງວ່າການສະແດງອອກແບບນີ້ເປັນການຕັ້ງໃຈທີ່ຈະຢຽດວັດທະນະທຳການກິນ ແລະ ກະຮີດຄອງປະເພນີຂອງຊົນເຜົ່າໄທດຳ, ເປັນການຂາດການຢ້ຳຄິດຢ້ຳທຳ, ບໍ່ເບິ່ງກາລະເທສະ, ຄົນອື່ນເຊີນໄປງານ ແຕ່ສະແດງພຶດຕິກຳອັນຂາດຈິດສຳນຶກ. ພໍຮູ້ວ່າຕົນເອງໄດ້ກາຍເປັນຈຳເລີຍຂອງສັງຄົມ, ຖືກລຸມປະນາມຢ່າງຮຸນແຮງຈາກເຈົ້າຂອງງານ ແລະ ກະຊາວເນັດໃນທົ່ວປະເທດ, ຜູ້ກ່ຽວໄດ້ຕັດສິນໃຈໄປແຈ້ງຄວາມກັບເຈົ້າໜ້າທີ່ເອົາໄວ້ ແລະ ໄດ້ອອກມາຊີ້ແຈງການກະທຳທີ່ຜິດພາດຂອງຕົນເອງ, ແຕ່ເຖິງຢ່າງນັ້ນ ເລື່ອງກໍຍັງບໍ່ຈົບງ່າຍໆ. ດຽວໄປເບິ່ງຄລິບທີ່ຜູ້ກ່ຽວໄດ້ອອກມາຊີ້ແຈງໃນເບື້ອງຕົ້ນ. ຂ້ອຍກໍຍອມຮັບຜິດທຸກຢ່າງແລ້ວ ແລ້ວກໍຂໍໂທດໂຊຊຽວຫຼາຍໆເນາະ. ຂ້ອຍກໍຍອມຮັບຜິດທຸກຢ່າງ ແລ້ວກໍເຂົາເຈົ້າວ່າມັນຜິດຜີເຮືອນ ຜິດຜີເຂົາເຈົ້າ ຢາກໃຫ້ຂ້ອຍໄປເອົາພໍ່ແມ່ໄປແກ້ຜີເຍົາຜີເຮືອນໃຫ້ເຂົາເຈົ້າ, ແຕ່ຂ້ອຍກໍບໍ່ຮູ້ວ່າຕ້ອງເຮັດຈັ່ງໃດ. ແມ່ນກຳລັງລົມກັນເນາະ ເຄຍກັນຢູ່ວ່າ ຂ້ອຍເຮັດແບບນີ້ໃຫ້ເຈົ້າ ແລ້ວເຈົ້າຮັກສາໜ້າຕາຂ້ອຍໄດ້ບໍ່ຫັ້ນນະ. ດຽວນີ້ກຳລັງເຈລະໄນກັນຢູ່ ເພາະວ່າແອນນີ້ໄດ້ໄປເຮັດບົດບັນທຶກຢູ່ຫ້ອງການຕຳຫຼວດແລ້ວເນາະ. ຂ້ອຍກະໄດ້ໄປແຈ້ງຄວາມແບບນີ້ວ່າຂ້ອຍເສຍຫາຍ ແລ້ວກະຈະເວົ້າມາແບບນີ້ຫັ້ນນະ, ຍັງແບບ ຍັງລົມກັນຢູ່ ເຈລະໄນກັນຢູ່, ແຕ່ວ່າຂ້ອຍຍອມຮັບຜິດທຸກຢ່າງທີ່ລາວສະເໜີມາເນາະ ວ່າຂ້ອຍເຮັດຜິດຜີເຮືອນລາວ, ຂ້ອຍກະຈະໄປແກ້ໃຫ້ລາວເນາະ, ຂ້ອຍກະບໍ່ໄດ້ວ່າຫຍັງ. ອັນໃດຂ້ອຍລ່ວງເກີນ ຂ້ອຍກະຂໍໂທດຂໍອະໄພເນາະ, ແຕ່ຂ້ອຍຈະຍອມຮັບຜິດທຸກຢ່າງ ເຮັດໃຫ້ໝົດ. ແລ້ວກໍຖ້າຈຸເຈົ້າຕິດຕາມລາວກັບຂ້ອຍໄປນຳກັນເນາະ ວ່າແບບລາວຈະອອກມາເວົ້າແບບໃດ, ເພາະວ່າກະມີການແບບລົມກັນນູ້ນນີ້ນັ້ນແລ້ວ ກະຕ່າງຝ່າຍຕ່າງເສຍຫາຍ ຕ່າງຝ່າຍຕ່າງບໍ່ເຂົ້າໃຈກັນເນາະ. ແລ້ວອັນນີ້ກໍວ່າ ໄດ້ໄປແກ້ຜີເຮືອນໃຫ້ລາວ ເພາະວ່າເຮັດຜິດຜີເຮືອນລາວ. ອັນນີ້ກໍຍອມຮັບທຸກຢ່າງທີ່ລາວຂໍມາ ແລ້ວກໍທີ່ລາວຕ້ອງການມາ. ແອນນີ້ຈະຍອມຮັບຜິດທຸກຢ່າງ ແກ້ໄຂໃຫ້ລາວ ແລ້ວລາວກໍໜ້າຈະແກ້ໄຂໃຫ້ແອນນີ້ນະ. ດຽວຖ້າຕິດຕາມເບິ່ງໄປນຳກັນຈຸເຈົ້າວ່າເລື່ອງນີ້ແບບຈະຈົບແບບໃດ ແລ້ວກໍທີ່ມາທີ່ໄປຂອງແອນນີ້ເດ້ຫັ້ນນະ ໂນ່ນນີ້ນັ້ນ. ໂອ້ ຈຸເຈົ້າແບບໜັກແທ້ໜັກວ່າ ຖະຫຼົ່ມຂ້ອຍໜັກແທ້ໜັກວ່າ ມີແຕ່ຄົນບໍ່ຮູ້ຈັກໝົດທີ່ແບບວ່າໃຫ້ຂ້ອຍເສຍໆຫາຍໆນະ. ແລະທີ່ຜ່ານໄປກໍຄືຄລິບທີ່ຜູ້ກ່ຽວໄດ້ອອກມາຊີ້ແຈງ ແລະກະອະທິບາຍກັບເຫດການທີ່ວ່າມັນເກີດຂຶ້ນ ເມື່ອຖືກກະແສສັງຄົມຕີກັບຢ່າງຮຸນແຮງ, ຜູ້ກ່ຽວກໍຄືຢູ່ບໍ່ເປັນສຸກ ຈຶ່ງໄດ້ຕັດສິນໃຈໄປຂໍໂທດເຈົ້າຂອງເຮືອນດ້ວຍຕົນເອງ ແລະກະໄດ້ຮ່ວມກັນອອກມາຊີ້ແຈງຕໍ່ກັບສັງຄົມໃນເລື່ອງຂອງການຈົບດຣາມາຮ່ວມກັນ. ດຽວໄປເບິ່ງຄລິບທີ່ອອກມາຊີ້ແຈງກັບເຈົ້າຂອງງານ, ດຽວໄປເບິ່ງນຳກັນ. ນ້ອງຊື່ນາງແອນນີ້ ໃນວັນທີ 19 ເດືອນ 3 ປີ 2026 ຫຼານເອງໄດ້ມາຮ່ວມງານເຊັນເຮືອນຂອງທ້າວຄອນ ແລະ ນາງຖາວອນ ໄດ້ມາຖ່າຍຮູບພາບ ຫຼື ຄລິບວິດີໂອ ແລະ ໄດ້ໃຊ້ຖ້ອຍຄຳທີ່ບໍ່ເໝາະສົມລົງໂຊຊຽວ ດ້ວຍຄວາມຮູ້ບໍ່ເຖິງການ ແລະ ບໍ່ເຂົ້າໃຈກ່ຽວກັບຮີດຄອງປະເພນີຂອງເຜົ່າໄທດຳ. ດັ່ງນັ້ນ ຫຼານເອງກໍບໍ່ໄດ້ນິ່ງນອນໃຈ ຈຶ່ງໄດ້ອອກມາຂໍໂທດນຳຄອບຄົວຂອງອ້າຍຄອນ ແລະ ຂໍໂທດມາຍັງສະມາຄົມໄທດຳ ແລະ ເຜົ່າໄທດຳໝົດທຸກຄົນ. ຂໍໃຫ້ທາງເຜົ່າໄທດຳ ແລະ ສັງຄົມໃຫ້ອະໄພ ໃຫ້ຫຼານເອງໄດ້ນຳໄປປັບປຸງແກ້ໄຂ ແລະ ຂໍວິງວອນຊາວໂຊຊຽວຢຸດ ຫຼໍ່ລ້ຽງ ແລະ ແຊ ຫຼື ເຜີຍແຜ່ຄລິບວິດີໂອດັ່ງກ່າວ ດ້ວຍຂໍຂອບໃຈ ແລ້ວກະຂໍໂທດເຈົ້າຂອງງານຫຼາຍໆເນາະ ອ້າຍຄອນ ແລ້ວກະເອື້ອຍວອນຫຼາຍໆເນາະ. ໂອເຄ ໂອເຄ ຂ້າພະເຈົ້າເນາະ ຂໍອະນຸຍາດ ຂ້າພະເຈົ້າກໍໃນນາມເປັນເຈົ້າຂອງເຮືອນເນາະ ເຈົ້າຂອງງານນັ້ນແຫຼະ ແລ້ວກໍໄດ້ຈັດງານເຊັນເຮືອນມື້ວັນທີ 19 ເດືອນ 3 ນ້ອງແອນນີ້ ໃນນາມນ້ອງແອນນີ້ກໍມາເປັນໝູ່ຂອງຫຼານສາວ ໄດ້ມາຮ່ວມງານ ແລ້ວກໍມາຖ່າຍຮູບ ແລ້ວກໍເວົ້າຈາແນວທີ່ບໍ່ເໝາະສົມໃນກັບງານຂອງຂ້າພະເຈົ້າເນາະ. ແລ້ວຂ້າພະເຈົ້າກໍເຫັນຄລິບ ແຕ່ມື້ງານກໍບໍ່ໄດ້ເຫັນແຫຼະ ຫາກກໍມາເຫັນຊ່ວງຫຼັງໆ ມີອັນນັ້ນມາ ແລ້ວວັນນີ້ກໍເກີດເປັນການໃຈຮ້າຍໃຈຮ້ອນ ແລ້ວກໍເຫຼືອໃຈແຮງເນາະ ວ່າງານມຸງຄຸນຄືມີແນວບໍ່ດີເຂົ້າມາ ແລ້ວວັນນີ້ກໍເລີຍວ່າມາໂພສໂຊຊຽວ. ຫຼັງຈາກໂພສໄປ ກໍວັນນີ້ມັນກໍຈະມີກຸ່ມສັງຄົມ ຫຼືວ່າກຸ່ມພໍ່ແມ່ພີ່ນ້ອງໄທດຳເຮົານີ້ແຫຼະ ມາລຸມມາດ່າອັນນ້ອງແອນນີ້ເຂົາ. ໃນເມື່ອເປັນແບບນີ້ແລ້ວ ນ້ອງແອນນີ້ກໍເລີຍວ່າໄດ້ມາຂໍໂທດ ແລ້ວກໍມາໂອ້ລົມກັນ ແລ້ວດຽວນີ້ກໍຖືວ່າຕົກລົງປົງໃຈ ຫຼືວ່າເຂົ້າໃຈກັນແລ້ວ ແລ້ວກໍຂໍໃຫ້ທາງອັນນ່າສັງຄົມບໍ ຫຼືວ່າພໍ່ແມ່ພີ່ນ້ອງໂຊຊຽວ ໃຫ້ຢຸດແຊ ຢຸດໂພສ ຢຸດໂຈມຕີນ້ອງເຂົາ ເພາະວ່າໄດ້ຜິດພາດໄປແລ້ວ. ການຜິດພາດມັນກໍ ແຕ່ລະຄົນມັນກໍມີຫັ້ນແຫຼະ ແຕ່ໃນເມື່ອເພິ່ນຍອມຮັບຜິດ ມາຂໍໂທດ ມາສຳນຶກຜິດ ປົວແປງຮີດຄອງໃຫ້ທາງຄອບຄົວຂອງເຮົາແລ້ວ ກໍຂໍໃຫ້ທາງອັນໂຊຊຽວໃຫ້ໂອກາດ ແລະ ອະໄພໃຫ້ນ້ອງເຂົາ. ແອນນີ້ກໍຕໍ່ນີ້ໄປເນາະ ກໍສຳນຶກຜິດແລ້ວກໍປັບປຸງປ່ຽນແປງເນາະ ກໍໃຫ້ມັນເປັນບົດຮຽນອັນຍິ່ງໃຫຍ່ຫັ້ນແຫຼະ ໃຫ້ມັນເປັນບົດຮຽນໃຫ້ແກ່ນ້ອງໆ ຫຼືວ່າສັງຄົມຕໍ່ໆໄປ. ເອົາ ທາງອັນຄອບຄົວຈະເວົ້າຫຍັງກັບນ້ອງຕື່ມໜ້ອຍໜຶ່ງ ແລ້ວກໍອີກເທື່ອໜຶ່ງທີ່ວ່າໄດ້ໃຈຮ້ອນໃຈຮ້າຍໂພສອັນນ່າໄປ ກໍໄດ້ແຕະຕ້ອງເຖິງຄອບຄົວ ຫຼືວ່າພໍ່ແມ່ນ້ອງແອນນີ້ນີ້ ກໍຂໍໂທດເຊິ່ງກັນແລະກັນຫັ້ນແຫຼະ. ກໍຕັ້ງມັນເກີດໄປແລ້ວ ດຽວນີ້ມັນກໍຖືວ່າເຄຍກັນ ປົງລົງ ແມ່ນປົງໃຈກັນແລ້ວເນາະ ຖືວ່າກໍໂອເຄ ແນວໃດກໍຂໍໃຫ້ອະໄພໃຫ້ກັນແລ້ວ ຮັບໂທດແລ້ວກໍຂໍອະໄພ ອະໄພໃຫ້. ອ້າຍເດ້ ມີຫຍັງເວົ້າບໍ່? ມີແຄ່ສູດ. ເອມมี่ໄດ້ອອກມາຂໍໂທດເນາະ ເຈົ້າຂອງເຮືອນ ແລ້ວກະເຜົ່າໄທດຳເນາະ ຂໍໂທດຫຼາຍໆທີ່ກະທຳລົງໄປ ແລ້ວກໍໄດ້ມາແກ້ ເຂົາເຈົ້າເອີ້ນວ່າຜີເຮືອນເນາະ ຂ້ອຍກະໄດ້ມາເຮັດຕາມທີ່ລາວຂໍເນາະ ແລ້ວກະຕ້ອງຂໍໂທດລາວຫຼາຍໆເນາະ ໄດ້ມາເຮັດຕາມທີ່ລາວອັນນັ້ນລະເດີ. ແລະທີ່ຜ່ານໄປກໍຄືຄລິບທີ່ກຳລັງຖືກແຊຫຼາຍທີ່ສຸດໃນປັດຈຸບັນ ກໍຄືຄລິບທີ່ລາວອອກມາຂໍໂທດເຈົ້າຂອງງານ ແລະກະຂໍໂທດຊາວໄທດຳທົ່ວປະເທດເນາະ ເຊິ່ງວ່າມາຊີ້ແຈງຮ່ວມກັນ ແລະກະພະຍາຍາມທີ່ຈະຈົບດຣາມາໃຫ້ດີທີ່ສຸດ ກໍຄືຂໍໃຫ້ເລື່ອງນີ້ຈົບດ້ວຍດີ ແລະກະຂໍໃຫ້ທຸກຄົນເບິ່ງໄວ້ເປັນບົດຮຽນສຳລັບຄວາມຜິດພາດທີ່ເກີດຈາກການຂາດການຢ້ຳຄິດຢ້ຳທຳ. ການຂາດສະຕິ, ການຂາດການຢ້ຳຄິດຢ້ຳທຳ ມັນສົ່ງຜົນເສຍຕໍ່ຕົນເອງ ແລະກະຄອບຄົວ, ວຽກເຮັດງານທຳຕ່າງໆ. ເລື່ອງຂອງຊາດຕິພັນເນາະ ບໍ່ວ່າຈະຢູ່ໃນສັງຄົມໃດກໍຕາມ ມັນເປັນເລື່ອງທີ່ລະອຽດອ່ອນ. ການເວົ້າຈາຕ້ອງລະມັດລະວັງ, ສັງເກດຈາກສຳນຽງຂອງຜູ້ທີ່ວ່າອອກມາຢຽດ ກໍຄືສາວຄົນດັ່ງກ່າວ ກໍຄືກໍໜ້າຈະແມ່ນຄົນຊົນເຜົ່າໃດຊົນເຜົ່າໜຶ່ງ, ໜ້າຈະແມ່ນສຳນຽງທາງພາກເໜືອເນາະ ກໍຄືໜ້າຈະແມ່ນຄົນຊົນເຜົ່າໃດໜຶ່ງ, ຖ້າເດົາບໍ່ຜິດໜ້າຈະເປັນໄທແດງ. ຖ້າມີສະຕິແລ້ວກໍໃຊ້ຄວາມຄິດຈັກໜ້ອຍໜຶ່ງ, ຄຳນຶງວ່າຖ້າອາຫານການກິນນັ້ນເນາະ ມັນເປັນສິ່ງທີ່ກິນແລ້ວຕາຍ, ຊົນເຜົ່າໄທດຳກໍຄົງຈະບໍ່ເຫຼືອມາຮອດສູ່ມື້ນີ້ ແລະກະເຂົາຄົງບໍ່ເອົາມາຮັບແຂກຮັບຄົນ ຖ້າວ່າມັນກິນແລ້ວຕາຍເນາະ ຢ່າງທີ່ລາວເວົ້າໃນຄລິບດັ່ງກ່າວ. ຈັ່ງໃດກໍຕາມ ຂໍໃຫ້ເລື່ອງນີ້ຈົບດ້ວຍດີ ແລະກໍຂໍໃຫ້ທຸກຄົນອະໄພໃຫ້ລາວດ້ວຍ ເພາະວ່າລາວກໍໄດ້ເຮັດຕາມສົມຄວນແລ້ວເນາະ. ອັນນີ້ກໍຄືສິ່ງທີ່ມັນເກີດຂຶ້ນ ແລະກະຫຼາຍຄົນກະກຳລັງເດືອດເນາະ ມີການແຊກັນຫຼາຍ ແລະກະເລື່ອງໜ້າຈະບໍ່ຈົບງ່າຍໆເນາະ ກໍເລີຍວ່າເກັບມາເລົ່າສູ່ທ່ານຜູ້ຊົມໄດ້ຮັບຮູ້ຮັບຟັງນຳກັນ. ບາດນີ້ເຮົາມາຮູ້ຈັກກັບຊົນເຜົ່າໄທດຳ ຄືແຫຼ່ງກຳເນີດ ແລະກະທີ່ມາຂອງຊົນເຜົ່າໄທດຳ ເຊິ່ງຫຼາຍຄົນກະຈະຮູ້ຈັກເຜົ່າໄທດຳ ແຕ່ອາດຈະບໍ່ໄດ້ຮູ້ຈັກຂໍ້ມູນປະຫວັດທີ່ມາຢ່າງລະອຽດ. ຄັນຊັ້ນເຮົາມາຮູ້ຈັກນຳກັນເນາະ ຕົ້ນກຳເນີດຂອງເຜົ່າໄທດຳ ມີປະຫວັດສາດທີ່ຍາວນານ ແລະກະມີເອກະລັກສະເພາະຕົວ ໂດຍມີສູນກາງຄວາມເຊື່ອ ແລະກະຖິ່ນຖານເດີມຢູ່ທີ່ເຂດພາກເໜືອຂອງ ສສ ຫວຽດນາມ ໃນປັດຈຸບັນ. ນີ້ແມ່ນລາຍລະອຽດຂອງຕົ້ນກຳເນີດ ແລະກະເສັ້ນທາງການອົບພະຍົບເຂົ້າສູ່ ສປປ ລາວ ຂອງຊົນເຜົ່າໄທດຳ. ຕົວທີໜຶ່ງກໍຄືຕົ້ນກຳເນີດ ແລະກະຖິ່ນຖານເດີມຂອງຊົນເຜົ່າໄທດຳ. ເຜົ່າໄທດຳມີຖິ່ນຖານເດີມຕັ້ງຢູ່ໃນເມືອງແທງ ໃນປັດຈຸບັນກໍຄືດຽນບຽນຟູຂອງປະເທດຫວຽດນາມ. ຕາມຕຳນານປູ່ເຈົ້າຊິງຈະ ຫຼືວ່ານ້ຳເຕົ້າປຸງ, ເມືອງແທງຖືວ່າເປັນດິນແດນແຫ່ງທຳອິດທີ່ວ່າກຳເນີດບັນພະບຸລຸດຂອງຊົນເຜົ່າໄທດຳ. 12 ຈຸໄທ ກໍຄືເຜົ່າໄທດຳເປັນກຸ່ມທີ່ໃຫຍ່ທີ່ສຸດໃນເຂດ 12 ຈຸໄທ ເຊິ່ງວ່າເປັນເຂດປົກຄອງຕົນເອງຂອງກຸ່ມຊາດຕິພັນພາສາໄທ ຫຼືວ່າກະໄດ ໃນເຂດພູດອຍລະຫວ່າງຊາຍແດນລາວ, ຫວຽດນາມ ແລະ ຈີນ. ທີ່ມາຂອງຊື່ໄທດຳ ກໍຄືເອີ້ນໄທດຳຍ້ອນວ່ານິຍົມໃສ່ຊຸດທີ່ເປັນສີດຳ ຫຼືວ່າສີຄຳເຂັ້ມເປັນເອກະລັກ ໂດຍສະເພາະແມ່ນເສື້ອທີ່ວ່າເປັນເສື້ອປັດ ແລະກະຜ້າປ່ຽວ. ການແຜ່ເຂົ້າມາຂອງຊົນເຜົ່າໄທດຳເຂົ້າມາສູ່ ສປປ ລາວ ກໍຄືການອົບພະຍົບຂອງຊາວໄທດຳເຂົ້າມາໃນ ສປປ ລາວ ເກີດຂຶ້ນຫຼາຍຄັ້ງ ໂດຍມີສາເຫດຫຼັກຈາກສົງຄາມ ແລະ ການຊອກຫາແຫຼ່ງທຳກິນໃໝ່ໆ. ການເຄື່ອນຍ້າຍຄັ້ງທີໜຶ່ງແມ່ນເກີດຂຶ້ນໃນຍຸກສົງຄາມຮໍ ຊ່ວງປີ ຄ.ສ. 1870 ຫາປີ 1890 ໃນຊ່ວງທີ່ພວກຮໍ ກໍຄືພວກກຸ່ມທະຫານທີ່ພ່າຍແພ້ຈາກປະເທດຈີນ ເຂົ້າມາປຸ້ນສະດົມ ແລະ ກະຮຸກຮານເຂດ 12 ຈຸໄທ ແລະ ກະພາກເໜືອຂອງລາວ. ຊາວໄທດຳຈຳນວນຫຼາຍໄດ້ອົບພະຍົບໜີສົງຄາມຂ້າມສັນເຂົາເຂົ້າມາຕັ້ງຖິ່ນຖານໃນເຂດແຂວງຫົວພັນ ແລະ ກະແຂວງຊຽງຂວາງໃນເບື້ອງຕົ້ນ. ການເຄື່ອນຍ້າຍຄັ້ງທີສອງ ກໍຄືຍຸກອານານິຄົມຝຣັ່ງ ກໍຄືຕົ້ນສະຕະວັດທີ 20 ໃນຊ່ວງທີ່ຝຣັ່ງປົກຄອງອິນໂດຈີນ ກໍຄືໄດ້ມີການເຄື່ອນຍ້າຍແຮງງານ ແລະ ກໍມີການຂະຫຍາຍຕົວຂອງຊຸມຊົນຕາມແນວຊາຍແດນ. ຊາວໄທດຳບາງສ່ວນໄດ້ເຂົ້າມາຕັ້ງຫຼັກແຫຼ່ງຢູ່ເຂດແຂວງຫຼວງນ້ຳທາ ໂດຍສະເພາະເຂດເມືອງຫຼວງນ້ຳທາ ແລະ ກະເມືອງສິງ ເຊິ່ງມີພູມສັນຖານທີ່ເປັນທົ່ງພຽງລະຫວ່າງພູ ຄ້າຍຄືກັບເມືອງແທງທີ່ດຽນບຽນຟູຂອງປະເທດຫວຽດນາມ. ການເຄື່ອນຍ້າຍຄັ້ງທີສາມຂອງຊາວໄທດຳ ກໍຄືມາຈາກສົງຄາມອິນໂດຈີນ ແລະ ກະການປ່ຽນແປງລະບອບການປົກຄອງໃນປີ 1954 ຫາປີ 1975 ພາຍຫຼັງໄຊຊະນະຂອງຫວຽດມິນທີ່ດຽນບຽນຟູ ໃນປີ 1954 ຂອງຊາວໄທດຳທີ່ວ່າເຄີຍຢູ່ຝັ່ງຝຣັ່ງ ຫຼືວ່າບໍ່ຕ້ອງການຢູ່ພາຍໃຕ້ລະບອບການປົກຄອງໃໝ່ ໄດ້ອົບພະຍົບເຂົ້າມາໃນລາວເປັນຈຳນວນມະຫາສານ. ໃນຊ່ວງນີ້ເຂົາເຈົ້າໄດ້ກະຈາຍຕົວໄປສູ່ແຫຼ່ງທຳມາຫາກິນຫຼາຍບ່ອນ ເຊັ່ນ ນະຄອນຫຼວງວຽງຈັນ, ແຂວງບໍລິຄຳ ໄຊ ແລະ ກໍບາງສ່ວນລົງໄປຮອດເຂດພາກໃຕ້ຂອງ ສປປ ລາວ. ຈຸດເດັ່ນຂອງຊຸມຊົນໄທດຳໃນ ສປປ ລາວ ກໍຄືແຂວງຫຼວງນ້ຳທາ ເປັນເຂດທີ່ມີຊາວໄທດຳອາໄສຢູ່ໜາແໜ້ນ ແລະ ກໍຍັງຮັກສາຮີດຄອງປະເພນີໄດ້ດີຫຼາຍ ເຊັ່ນ ການເຮັດເຮືອນຮ້ານ ແລະ ກໍການປັກແສ່ວ ຫຼືວ່າການຕ່ຳຜ້າ. ຄວາມສາມາດດ້ານການກະສິກຳ ກໍຄືຊາວໄທດຳມີຊື່ສຽງເລື່ອງຂອງການເຮັດນາພຽງທີ່ເກັ່ງກ້າ, ບໍ່ວ່າຈະຍ້າຍໄປຢູ່ໃສກໍມັກຈະຕັ້ງບ້ານເຮືອນຢູ່ໃກ້ກັບຫ້ວຍ ຫຼືວ່າລຳນ້ຳ ເພື່ອການເຮັດການກະເສດ ກໍຄືການເຮັດນາ. ສ່ວນພາສາ ແລະ ຕົວໜັງສືຂອງເຜົ່າໄທດຳ ມີຕົວໜັງສືເປັນຂອງຕົນເອງທີ່ເອີ້ນວ່າປຶ້ມໄທ ຫຼືວ່າອັກສອນໄທດຳ ເຊິ່ງຍັງມີການສືບທອດກັນມາຮອດປັດຈຸບັນ. ໃນປັດຈຸບັນເຜົ່າໄທດຳໄດ້ກາຍເປັນສ່ວນໜຶ່ງທີ່ສຳຄັນຂອງຄອບຄົວຊາດຕິພັນລາວ, ຈັດຢູ່ໃນກຸ່ມພາສາລາວໃຕ້ ແລະ ກໍມີບົດບາດສຳຄັນໃນການພັດທະນາເສດຖະກິດສັງຄົມຂອງ ສປປ ລາວ ຢ່າງຫຼວງຫຼາຍເນາະ. ອັນນີ້ກໍຄືທີ່ມາຂອງຊົນເຜົ່າໄທດຳ, ແຫຼ່ງກຳເນີດກໍຄືຢູ່ໃນ ສສ ຫວຽດນາມ ແລະ ກໍເຄື່ອນຍ້າຍລົງມາເລື້ອຍໆ ຈົນກະຈາຍທົ່ວພູມິພາກໃນ ສສ ຂໍອະໄພ ໃນ ສປປ ລາວ ໃນປັດຈຸບັນເນາະ. ເຊິ່ງທ່ານໃດທີ່ວ່າໄດ້ເຫັນຄລິບນີ້ກໍຢ່າລືມແຊເອົາໄວ້ເນາະ, ເພາະວ່າຫຼາຍຄົນທີ່ຍັງບໍ່ເຂົ້າໃຈ ຄືເຮົາໄດ້ລວບລວມເນື້ອໃນທັງໝົດ ແລະ ກໍສະຫຼຸບຂ່າວໃຫ້ທ່ານຜູ້ຊົມໄດ້ຮັບຮູ້ນຳກັນ. ທ່ານໃດທີ່ວ່າຢາກແບ່ງປັນຄວາມຮູ້ ກໍສາມາດທີ່ຈະແຊຄລິບນີ້ເອົາໄວ້ ເພື່ອໃຫ້ໝູ່ເພື່ອນໄດ້ຮັບຮູ້ທີ່ມາຂອງຊົນເຜົ່າໄທດຳນຳກັນເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.